ສະບາຍດີພີ່ນ້ອງ ມາພໍ້ກັນຢູ່ທົ່ງໄຮ່ທົ່ງນາພີ່ນ້ອງ. ມື້ນີ້ຊິມາສະປາ ສະປາຂອນພີ່ນ້ອງ ຢູ່ໄຮ່ນາ ໄຮ່ອີເລີງພີ່ນ້ອງ. ກ່ຽວເຂົ້າແລ້ວມັນຂອນມາຢູ່ທາງກາງໄຮ່ ຫຼາຍໆ ປາຊິວ ໂອ້ ເປັນຍຸ່ມໆຢູ່. ປາຄໍກໍມີ ຫາກປາຄໍຊິບໍ່ຫຼາຍເທົ່າປາຊິວດອກພີ່ນ້ອງ. ຊິມາສະປາ ເອົາມາໝົກກິນ. ປາຊິວ ປາຊິວ. ປາຊິວຫຼາຍໆ ພີ່ນ້ອງ ວ່າເປັນຍຸ່ມໆຢູ່. ໂອ້ຍ ສານີ້ກໍຊິເຫິງເຕີບ ເພາະວ່ານ້ຳຍັງຢາກຫຼາຍຢູ່. ຄັນວ່າປະໄວ້ອີກສອງສາມມື້ນີ້ ພໍດີນົກກາມາກິນເບິດ ຄົນກໍຊິບໍ່ໄດ້ກິນ. ມາກັບພໍ່ເລັກນ້ອຍ ຫວ່າງໜຶ່ງນີ້ເພິ່ນເປັນຕາກ້ອງໃຫ້ ບັດນີ້ປ່ຽນໃຫ້ເພິ່ນສະ. ພຸ້ນ ປາຊິວເຕັ້ນຍຳໆໆໆຢູ່. ຮອງໃຫ້ມັນໄຫຼລົງໄປບ່ອນດຽວກັນ. ໃຫ້ນ້ຳມັນຂອດລົງໄປຢູ່ບ່ອນດຽວກັນ ແລ້ວກໍຕັກເອົາ. ຫຼາຍເປັນຫຼາຍ ຫຼາຍແທ້ຫຼາຍວ່າພີ່ນ້ອງ. ພໍດີແລ້ວ ຊິໄດ້ໝົກສູ່ພີ່ສູ່ນ້ອງກິນ ກິນຊຸມກັນກັບພີ່ກັບນ້ອງ ແຊບ. ໄດ້ຂອງກິນຂອງຢາກແລ້ວກໍຄຶດຮອດພີ່ນ້ອງ ຢາກເອົາມາກິນຊຸມກັນ. ໂຕບັກໃຫຍ່ ບັກໃຫຍ່ ປາຊິວໃຫຍ່ ປາຊິວໃຫຍ່. ຈັບນ້ຳຕິ ຖ່າຍນ້ຳ ຈັບນ້ຳຕິ. ກອບເອົາປາຊິວນ້ອຍ ໂອ້ຍ ເຕັມໄປເບິດ ກຸ້ງກໍມີ. ໂອ້ ປາຊິວນ້ອຍ ປາຊິວໃຫຍ່. ຫຼາຍແທ້ເນາະ. ໂອ້ຍ ກະປູກໍມີພີ່ນ້ອງ ກະປູ ກະປູ. ເອົາກະປູກ່ອນ. ວ້າວ ກະປູ. ຂຸມາເບິ່ງ. ໂອ້ຍ. ໂອ້ຍ ແປ້ງຮ່ອງມັນໂຕນີ້ ແປ້ງມັນໄຫຼລົງມາ. ເບິ່ງ ອຸບ ປາຊິວນ້ອຍ ປາຊິວໃຫຍ່ມີຫຼາຍ. ເບິ່ງ ໂອ້ ຍາມນີ້ເປັນຍາມແລງພີ່ນ້ອງ ອາກາດ 4 ໂມງ ເວລາ 4 ໂມງ 4 ໂມງແລງກໍຍັງແດດຈ້າແດດຈ່າງຢູ່ຍາມນີ້ ຕາເວັນຕົກແລ້ວກໍແມ່ນມືດໂລດ. ໂອ້ຍ ເປັນຊິໄປໄລ່ປາຊິວຫອມນີ້ ກວດມັນລົງມາ ມັນໄຫຼລົງມາຫາໝູ່ ລົງມາ ລົງມາ ອີ່ຫຼ້າ ລົງມາ. ສ່ວນຫຼາຍມີແຕ່ປາຊິວພີ່ນ້ອງ ປາຊິວນ້ອຍ ປາຊິວນ້ອຍ ປາຊິວໃຫຍ່ກໍມີ ປາຊິວໃຫຍ່ກໍບໍ່ຫຼາຍ ມີແຕ່ປາຊິວນ້ອຍຫຼາຍ. ຍຸບຍັບ ຍຸບຍັບຢູ່ ຈັບນ້ຳກດບໍ່ທັນ. ອ້າວ ວ້າວ ໂອ້ຍ ມີຕາກະເຫຼີດນຳ. ມາ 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 ອີ່ຫຼ້າມາ. ພໍດີແລ້ວຊິໄດ້ໝົກ. ສອງໂຕ. ປາຢູ່ກັບນາເຮົາເອງ. ແຕ່ກ່ອນນ້ຳເຕັມໄຮ່ນາ ມັນກໍເອົາບໍ່ໄດ້ ມັນຂອດລົງມາກໍເອົາ. ປາຄໍ່ ປາຄໍ່ ນີ້ ນີ້ ອຸບ ໂອ້ຍ ເວັນອີກ. ປາຄໍ່ ໂອ້ຍ ນີ້ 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 ມີແລ້ວໂຕໜຶ່ງ ປາຄໍ່ໂຕບໍ່ໃຫຍ່ປານໃດພີ່ນ້ອງ. ອຸ້ຍ ໂອ້ ໂອ້ຍ ໄດ້ປາຄໍ່ອີກແລ້ວໂຕໜຶ່ງ. ມີອີກບໍ່? ມີແຕ່ປາຊິວນ້ອຍຫຼາຍໆ. ອຸ້ຍ ອຸ້ຍ ຕາຍ ໄດ້ບໍ່ໄຫຼຊ້ຳ. ໄປໃສເດນະເນາະ ສົດມັນໄດ້ເດນະ. ຊິວນີ້ແຫຼະ. ເອົາຄຸມາເບິ່ງ. ເອົາ ເຫຼືອຕົວດຽວ. ໂອ້ ຂຽດນ້ອຍຕົວນັ້ນ. ໂອ້ຍ ປາຄໍ່ນ້ອຍ ປາຄໍ່ນ້ອຍ. ວາຍ ເພິ່ນຢາກສົ້ນຂີ້ຕົມແລ້ວເດ້ນີ້. ໂອ້ຍ ໄປແລ້ວ. ໂອ້ຍ ມີແຕ່ບໍ່ຫຼາຍ. ຫາ ເອົາປາກໍບໍ່ເບິດຊ້ຳພີ່ນ້ອງເອີຍ ມັນຄ່ຳກ່ອນ ຄ່ຳກ່ອນ ຊິໄດ້ເມືອເຮືອນກ່ອນພີ່ນ້ອງ ຊິໄດ້ເມືອເຮືອນກ່ອນ. ມື້ອື່ນຈັ່ງຊິມາເບິ່ງໃໝ່ ປາຍັງເຕັ້ນຕອກແຕກຕອກແຕກຢູ່. ເສຍດາຍເດ້ ບັດນ້ຳບົກປາເພິ່ນ ຄັນວ່າເອົາບໍ່ເບິດ. ໄປເມືອໄປ ປາເຮົາກໍໄດ້ຫຼາຍເຕີບຢູ່ພີ່ນ້ອງ. ເອົາຕົວນີ້ອີກກ່ອນ. ເສຍດາຍ ເສຍດາຍມັນນ້ຳຊິບົກປາ. ກໍໄດ້ຫຼາຍປະມານນີ້ພີ່ນ້ອງ. ໂຕຊົ່ວໆຢູ່ ຈັກໜ້ອຍເຮົາຊິໄປລ້າງເອົາຂີ້ຕົມອອກ ແລ້ວເຮົາຈັ່ງໄປເບິ່ງກັນເນາະພີ່ນ້ອງເນາະ. ພີ່ນ້ອງ ປາລ້າງແລ້ວແລ້ວ ລ້າງເອົາຂີ້ຕົມອອກ. ສຳລັບຄລິບນີ້ກໍຊິຂໍລາໄປກ່ອນເດີ. ຝາກກົດໄລ ກົດແຊ ກົດຕິດຕາມ. ອວຍພອນໃຫ້ພີ່ນ້ອງມີຄວາມສຸກຄວາມຈະເລີນ ມີເງິນໃຊ້ຫຼາຍໆເດີ. ຂອບໃຈຫຼາຍໆ.